ໂຮງໝໍມິດຕະພາບໄດ້ຈັດງານສະເຫຼີມສະຫຼອງວັນພະຍາບານສາກົນ ພາຍໃຕ້ຄຳຂວັນຂອງສະພາພະຍາບານສາກົນທີ່ວ່າ ພະຍາບານຂອງເຮົາ ອະນາຄົດຂອງພວກເຮົາ, ສ້າງຄວາມເຂັ້ມແຂງໃຫ້ແກ່ພະຍາບານສາມາດຊ່ວຍເຫຼືອຊີວິດໄດ້, ເພື່ອເປັນການສະແດງເຖິງຄວາມເປັນຫ່ວງເປັນໃຍຂອງພັກ ແລະ ລັດຖະບານ, ລວມໄປເຖິງບັນດາປະເທດໃນພາກພື້ນທົ່ວໂລກ. ການສະເຫຼີມສະຫຼອງວັນພະຍາບານສາກົນປະຈຳປີ 2026 ຂອງໂຮງໝໍມິດຕະພາບຄັ້ງນີ້ ເປັນການຫວນຄືນເຖິງຄວາມສຳຄັນຂອງການດຳເນີນວັນພະຍາບານສາກົນ. ດ້ານໜຶ່ງ ເພື່ອໃຫ້ຮູ້ຜົນການປະຕິບັດວຽກງານດ້ານການພະຍາບານຂອງໂຮງໝໍມິດຕະພາບ ແລະ ເພື່ອເຜີຍແຜ່ບົດບາດຂອງພະຍາບານໃຫ້ເປັນທີ່ປະຈັກຕາທາງສັງຄົມຫຼາຍຂຶ້ນ. ມີການສະເໜີຜົນງານການປະຕິບັດກິດຈະກຳການພະຍາບານ. ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ໂຮງໝໍມິດຕະພາບເປັນໂຮງໝໍໜຶ່ງທີ່ມີການສະເຫຼີມສະຫຼອງວັນພະຍາບານສາກົນ ທີ່ສະແດງໃຫ້ເຫັນຜົນງານອັນດີເດັ່ນຂອງພະຍາບານໃນການປະຕິບັດໜ້າທີ່ໃນປີທີ່ຜ່ານມາ, ທັງເປັນການເຜີຍແຜ່ບົດບາດຂອງພະຍາບານໃຫ້ເປັນທີ່ປະຈັກຕາທາງສັງຄົມ. ເນື່ອງໃນໂອກາດວັນພະຍາບານສາກົນ ວັນທີ 12 ພຶດສະພາ ໝູນວຽນມາບັນຈົບຄົບຮອບອີກຄັ້ງໜຶ່ງ. ສະນັ້ນຖືວ່າເປັນວັນທີ່ມີຄວາມໝາຍຄວາມສຳຄັນຕໍ່ວຽກງານພະຍາບານ ກໍຄືອາຊີບພະຍາບານໃນທົ່ວໂລກ ກໍຄືຢູ່ໃນສາກົນ ເວົ້າລວມ ເວົ້າສະເພາະກໍຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນວຽກງານດັ່ງກ່າວກໍແມ່ນບັນດາໂຮງໝໍກໍໄດ້ເອົາໃຈໃສ່ປັບປຸງວຽກງານພະຍາບານ ໂດຍອີງໃສ່ບົດຮຽນຈາກສາກົນ ກໍຄືປະຫວັດຄວາມເປັນມາຂອງພະຍາບານ ທີ່ໄດ້ມີການເສຍສະຫຼະໃນການປະຕິບັດໜ້າທີ່, ເສຍສະຫຼະຕໍ່ການໃຫ້ການບໍລິການຂອງຜູ້ທີ່ເຈັບເປັນ ໂດຍບໍ່ໄດ້ເລືອກວ່າຈະເປັນຊົນຊັ້ນວັນນະ ຫຼືວ່າທຸກຍາກຮັ່ງມີ. ອັນນີ້ແມ່ນຈິດໃຈມະນຸດສະທຳຂອງວຽກງານພະຍາບານ. ເວົ້າສະເພາະໃນໂຮງໝໍມິດຕະພາບພວກເຮົາກໍແມ່ນໄດ້ຖືເອົາວຽກງານພະຍາບານນີ້ເປັນວຽກງານທີ່ສຳຄັນທີ່ສຸດ, ເປັນການຕັດສິນ, ຊຶ່ງວ່າພະຍາບານນີ້ແມ່ນມີໜ້າທີ່ຄວາມຮັບຜິດຊອບສູງຕໍ່ການເອົາໃຈໃສ່ປະສານງານກັບທ່ານໝໍ ແລະ ຄົນເຈັບ ເພາະວ່າເປັນຜູ້ທີ່ໃກ້ຊິດຫຼາຍກວ່າ. ອັນນີ້ຖືວ່າຖ້າປຽບໄດ້ໃນຄອບຄົວກໍຖືວ່າເປັນແມ່ບ້ານ ເພາະວ່າຈະໄດ້ເບິ່ງແຍງທຸກສິ່ງທຸກຢ່າງ, ຄວາມປອດໄພຂອງຄົນເຈັບເນາະ. ອັນນີ້ແມ່ນຖືວ່າວຽກງານພະຍາບານນີ້ ພວກເຮົາຈະຖືເອົາເປັນວຽກງານຫຼັກໃນການບໍລິການການປິ່ນປົວຂອງຄົນເຈັບໃນໂຮງໝໍຂອງພວກເຮົາ. ໃນປີນີ້ ກະຊວງສາທາລະນະສຸກເວົ້າລວມ, ເວົ້າສະເພາະທາງໂຮງໝໍມິດຕະພາບ ໄດ້ຈັດຕັ້ງສະເຫຼີມສະຫຼອງວັນພະຍາບານສາກົນ ພາຍໃຕ້ຄຳຂວັນຂອງສະພາພະຍາບານສາກົນ ICN ພະຍາບານຂອງພວກເຮົາ ອະນາຄົດຂອງເຮົາ, ສ້າງຄວາມເຂັ້ມແຂງໃຫ້ພະຍາບານສາມາດຊ່ວຍຊີວິດໄດ້, ເພື່ອເປັນການສະແດງເຖິງຄວາມເປັນຫ່ວງເປັນໃຍຂອງພັກ ແລະ ລັດຖະບານລາວ ແລະ ບັນດາປະເທດພາກພື້ນໃນທົ່ວໂລກ ໄດ້ເຫັນເຖິງຄວາມສຳຄັນ ແລະ ຮັບຮູ້ວ່າພະຍາບານເປັນບຸກຄະລາກອນສາທາລະນະສຸກ ເຊິ່ງເປັນກຳລັງແຮງຕົ້ນຕໍໃນການປະກອບສ່ວນການດູແລສຸຂະພາບຂັ້ນພື້ນຖານ. ການສະເຫຼີມສະຫຼອງຖືເປັນມື້ທີ່ມີຄວາມໝາຍສຳຄັນລະດັບສາກົນ ເພື່ອລະນຶກເຖິງຄຸນງາມຄວາມດີຂອງທ່ານ Florence Nightingale ຜູ້ເປັນແບບຢ່າງແຫ່ງວິຊາຊີບພະຍາບານທົ່ວໂລກ ແລະ ເປັນການເຊີດຊູຖານະບົດບາດ ແລະ ຄຸນຄ່າຂອງພະຍາບານ. ພະຍາບານປຽບເໝືອນກະດູກສັນຫຼັງຂອງລະບົບສາທາລະນະສຸກ, ເປັນຜູ້ໜຶ່ງຢູ່ໃກ້ຊິດ ແລະ ເບິ່ງແຍງສຸຂະນາໄມຂອງພໍ່ແມ່ປະຊາຊົນດ້ວຍຄວາມອົດທົນ ແລະ ເມດຕາທຳ. ສະນັ້ນໃນໄລຍະວັນພະຍາບານສາກົນນີ້ ຮຽກຮ້ອງໃຫ້ບັນດາພະຍາບານ ເວົ້າສະເພາະກໍແມ່ນໃນໂຮງໝໍມິດຕະພາບຂອງເຮົານີ້ ຂໍໃຫ້ເອົາໃຈໃສ່ເພີ່ມຕື່ມ ເບິ່ງຄືນບັນດາວຽກງານທີ່ພວກເຮົາຍັງຄົງຄ້າງໃນໄລຍະການຈັດຕັ້ງປະຕິບັດທີ່ຜ່ານມາ. ສະນັ້ນຕະຫຼອດໄລຍະປະຕິບັດທີ່ຜ່ານມາ ພວກເຮົາກໍເຫັນວ່າຍັງມີຫຼາຍອັນທີ່ພວກເຮົາຈະຕ້ອງໄດ້ປັບປຸງ. ເວົ້າສະເພາະກໍແມ່ນເລື່ອງວຽກງານການຮັກສາຄວາມສະອາດນີ້ ອັນໃດມັນເປັນຄວາມຮັບຜິດຊອບຕົ້ນຕໍ, ອັນໃດມັນເປັນວຽກງານຂອງຄະນະຜູ້ບໍລິຫານ. ສະນັ້ນເຮົາຮຽກຮ້ອງໃຫ້ພະຍາບານນີ້ຈະຕ້ອງໄດ້ເອົາໃຈໃສ່, ຈະຕ້ອງປັບປຸງທາງດ້ານພາລະບົດບາດວຽກງານຂອງການເຮັດວຽກຂອງຕົນ ແລະ ຕ້ອງເອົາໃຈໃສ່ໃນການກວດກາປະເມີນຜົນ. ອັນນີ້ເຮົາຕ້ອງໄດ້ກ້າເວົ້າກ້າປ່ຽນ, ຄືກັບພັກ ແລະ ລັດເພິ່ນກໍໄດ້ມີວິໄສທັດ, ມີນະໂຍບາຍໃຫ້ພວກເຮົານີ້ຕ້ອງຫັນປ່ຽນຢ່າງແຂງແຮງ, ເລິກເຊິ່ງຮອບດ້ານ. ໃນການສະເຫຼີມສະຫຼອງວັນພະຍາບານສາກົນນີ້ ແມ່ນກິດຈະກຳໜຶ່ງທີ່ມີການຈັດຕັ້ງປະຕິບັດໃນທົ່ວໂລກ, ໂດຍຖືເອົາວັນທີ 12 ພຶດສະພາຂອງທຸກໆປີ ເພື່ອລະນຶກເຖິງວັນເກີດຂອງທ່ານ Florence Nightingale ເພື່ອລະນຶກເຖິງວັນເກີດຂອງທ່ານ ຟລໍເຣນ ໄນຕິງເກລ ຜູ້ບຸກເບີກວິຊາຊີບພະຍາບານສະໄໝໃໝ່, ເພື່ອຍົກຍ້ອງຄວາມເສຍສະຫຼະ, ຄວາມອົດທົນ ແລະ ພາລະບົດບາດອັນສຳຄັນຂອງພະຍາບານໃນການເບິ່ງແຍງສຸຂະພາບຂອງມວນມະນຸດ. ງານຄັ້ງນີ້ໄດ້ມີງານຕະຫຼາດນັດຂາຍສິນຄ້າປະເພດອາຫານ, ເຄື່ອງດື່ມ ຈາກພະຍາບານພະແນກຕ່າງໆ ເພື່ອເປັນການຢັ້ງຢືນໃນການປະຕິບັດຄຳຂວັນຂອງພະຍາບານໃຫ້ປາກົດຜົນເປັນຈິງ.